In a world where likes, views, and followers define success, we take you behind the screen into the lives of Lao TikTokers. In 2025, there is 57 of Gen Z says they want to be a TikTokers or influencers. Their answers about what they achieved from being TikTokers. ຄລິບທີ່ເປັນກະແສແບບ ສ່ວນຫຼາຍກໍໜ້າຈະແມ່ນຄລິບພວກຣີວິວຄອນເສີດ ແບບໄປຄອນເສີດຢູ່ກຸງເທບຫຍັງຊີ້ນະ ແລ້ວຄົນກໍຊິຈື່ວ່າ ເອື້ອຍນີ້ເປັນອັນແຟນຄລັບຂອງຜູ້ນີ້ຜູ້ນີ້ຫວາ ເຂົາກໍຊິຈື່ປະມານນີ້ ແລ້ວກໍຈະເປັນຄລິບໃຫ້ພໍ່ຊື້ລາບູບູໃຫ້ ແລ້ວເຂົາກໍຊິແບບ ອຸ້ຍ ພໍ່ເອື້ອຍໜ້າຮັກແທ້ ຍ້ອງແຕ່ພໍ່ ບໍ່ຍ້ອງອັນນີ້ເລີຍ. ສ່ວນຫຼາຍສຳລັບຊ່ອງນີ້ເນາະ ກໍຈະເຮັດເປັນຊ່ອງ POV ເປັນ point of view ທີ່ບໍ່ແມ່ນ POV ເພາະມັນເປັນຄວາມຈິງ ເອົານິໄສຄົນລາວມາ ນີ້ແຫຼະ ເຂົາເຈົ້າກໍເລີຍຄິດມາ ອັນນີ້ແຫຼະ ອັນນີ້ເດ້ ຈື່ລາວໄດ້ ສ່ວນຫຼາຍຈະເປັນຄລິບ POV ຫຼາຍກວ່າ. ກະຄ່ອນຂ້າງມີຫຼາຍຄລິບທີ່ມັນໄວຣັລຢູ່ ແຕ່ຊ່ວງຫຼັງໆຄົນຈະທ້ວງຫຼາຍ ກໍຄືເປັນຄລິບທີ່ເຮົາໄປສຳພາດໃຫ້ເຂົາເຈົ້າອ່ານພາສາຈີນ ເຊິ່ງເປັນຄລິບທີ່ເຮັດກັບ BU ເນາະ ເຊິ່ງໂຕນີ້ນະ ມີຄົນມາທ້ວງຫຼາຍເລີຍວ່າ ມື້ນີ້ເອື້ອຍຈະໄປຖ່າຍຄອນເທັນຢູ່ໃສ ເຮົາຢາກໄປອ່ານ ເຮົາຢາກໄປອ່ານ ນີ້ແຫຼະ ຄິດວ່າໂຕນີ້ໜ້າຈະເຮັດໃຫ້ຄົນຈື່ຫຼາຍ. ຄິດວ່າອັນຫຼັກໆກໍຄືເງິນ ເປັນສິ່ງແບບຫຼັກໆເລີຍ ເງິນ ຕໍ່ມາກໍໜ້າຈະແບບປະສົບການ ແລ້ວກໍມິດຕະພາບ ແບບຮູ້ຈັກແບບ ໄດ້ຮູ້ຈັກສັງຄົມໃໝ່ໆຫຍັງ ແລ້ວກໍຈະແບບມີຄວາມໝັ້ນໃຈ ເຮັດໃຫ້ເຮົາມີຄວາມໝັ້ນໃຈຂຶ້ນ ກ້າເວົ້າ ກ້າສະແດງອອກໃນໂລກອອນລາຍ ໂລກໂຊຊຽວ ອີ່ຫຍັງ. ເງິນ ເງິນ ເງິນເລີຍ ຄືເຮັດອັນນີ້ນະ ໄດ້ດີແຮງ ມາລອງເຮັດເບິ່ງແມ ລອງໄປອັດເບິ່ງ ລອງດັງເບິ່ງ ດີ ໄດ້ເງິນ ເງິນ ໄດ້ເງິນບັກຫຼາຍໆ ແລ້ວກໍສອງມາ ມີຄົນຮູ້ຈັກ ໄດ້ຊື່ສຽງ ເອີຍ ໄປໃສເຂົາເຈົ້າກໍເອີ້ນ ແລ້ວໄປໃສບາງເທື່ອກໍໄດ້ກິນຟຣີ ຄືສົມມຸດເຮົາອັນໄປຮ້ານເບຍເນາະ ເຮົາໄປ hang out with friends ຊີ້ນະ ເອີ້ນ ອ້າຍ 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 ມາກິນ ມາກິນນຳແດ່ ກິນນຳ ເຮົາກໍໄດ້ກິນຟຣີແມ່ນບໍ່ລະ ເຫັນບໍ່ ບໍ່ໄດ້ຫານເລີຍ ແບບເລີດເດ້ ອັນຄົນດັງເນີ້ຍມັນຕ້ອງເລີດ. ອຸ້ຍ ໂອ້ຍ ຂໍ້ດີມີຫຼາຍເລີຍ ເພາະວ່າເຮົາສາມາດສ້າງລາຍໄດ້ກັບສິ່ງທີ່ເຮົາມັກ ແລະ ອີກຢ່າງ ບໍ່ວ່າເຮົາຈະໄປໃສ ເຮົາສາມາດເກັບຟຸດເທດສະຖານທີ່ນັ້ນໆ ຫຼືວ່າອາຫານ ສະຖານທີ່ທ່ອງທ່ຽວ ບ່ອນໄປຫຼິ້ນ ອີ່ຫຍັງຕ່າງໆ ເພື່ອທີ່ຈະມາເຮັດວິດີໂອ ແລ້ວກະເອົາລົງເປັນວິດີໂອຕໍ່ໆໄປ. ແລະ ອີກອັນໜຶ່ງທີ່ສຳຄັນ ຖ້າເຮົາຈະໄປເຮັດວຽກຢູ່ໃສກໍຕາມ ເຮົາສາມາດເອົາ TikTok ຂອງເຮົານີ້ແຫຼະເປັນໃບເບີກທາງ ສາມາດເອົາມາໃສ່ໃນ CV ໄດ້ ເພື່ອທີ່ຈະແບບໃຫ້ເຂົາເຈົ້າຮັບເຮົາໄດ້ງ່າຍຂຶ້ນ. ປຶ້ງ ມາ ມາ ເລີ່ມ ເລີ່ມ ສະບາຍດີ ຊື່ເບັນ ຫຼືວ່າ ເພັດນິນດາ ຫຼວງໂຄດ ອາຍຸ 22 ປີ ອາຊີບຫຼັກກໍຄືເປັນຕິກຕັອກເກີ ຊ່ອງ BENZ_LK ປະມານ 2 ຫາ 3 ປີໄດ້ແລ້ວ ປະມານນັ້ນ. ຄອນເທັນສ່ວນຫຼາຍກໍຈະເປັນແນວແບບຕະຫຼົກ ຫຼືວ່າໄປເລື້ອຍ ຢາກຖ່າຍຫຍັງກໍຖ່າຍ ແບບຄິດຫຍັງອອກກໍຈັບກ້ອງຂຶ້ນມາຖ່າຍເລີຍ ແລ້ວກໍກົດລົງເລີຍ. ສະບາຍດີ ຊື່ບຸ້ຍ ບຸ້ຍ ປຣິດສະໜາ ສິມມາລະວົງ ປັດຈຸບັນອາຍຸ 22 ປີ ເປັນອິນຟລູເອນເຊີ ຕິກຕັອກເກີ ມາຈາກຊ່ອງ ເຄບຸ້ຍ ເປັນຊ່ອງທີ່ຕະຫຼົກ ແຕ່ໜ້າຕາບໍ່ຕະຫຼົກ ແຕ່ນິໄສຕະຫຼົກ ລວມໆກັນຕະຫຼົກຫັ້ນແຫຼະ ເຮັດມາປະມານ 4 ປີບໍ ຊ່ວງໂຄວິດຫັ້ນແຫຼະ ແລ້ວກະເລີ່ມເຮັດມາເລີຍ ແບບເລື້ອຍໆ ເລື້ອຍໆ ເລື້ອຍໆ ກະມີຄົນເບິ່ງຢູ່ຊື່ໆ ເຂົາກະເບິ່ງເອງຂອງເຂົາ ກະບໍ່ເຂົ້າໃຈວ່າເບິ່ງອີ່ຫຍັງ ອາດຈະເປັນຍ້ອນໜ້າຕາທີ່ດີ ຫຼືວ່າອາດຈະເປັນຍ້ອນນິໄສທີ່ຕະຫຼົກ ແຕ່ວ່າໜ້າຕາບໍ່ຕະຫຼົກໃດ ແຕ່ວ່າກະຕະຫຼົກຫັ້ນແຫຼະ. ສຳລັບສ່ວນຕົວຊ່ອງຂອງບຸ້ຍແລ້ວເປັນຊ່ອງຕະຫຼົກ ເນັ້ນຄວາມຕະຫຼົກຢ່າງດຽວເລີຍ ແລ້ວກະເນັ້ນໄລຟ໌ສະໄຕລ໌ສ່ວນໂຕ ຊີວິດປະຈຳວັນຫຍັງຕ່າງໆ ເຫັນຫຍັງກະຖ່າຍຫັ້ນນະ ແບບເຮົາຢາກຖ່າຍຫຍັງກະຖ່າຍໄປໂລດ ແລ້ວເຂົາກະຮັກເບິ່ງເອງດອກ. ສະບາຍດີ ຊື່ແອນນີ ພູເຂົາຄຳ ອາຍຸ 24 ປີ ຕອນນີ້ ປັດຈຸບັນມີອາຊີບເປັນຄອນເທັນຄຣີເອເຕີ ນັກສຶກສາ ນັກກິລາ ແມ່ຄ້າ ແມ່ໝາ ລ່າສຸດເປັນແມ່ແມວເພີ່ມ. ໂຫ ເຮັດມາຕັ້ງແຕ່ຍຸກມືດພຸ້ນນະ ຍຸກທີ່ແບບຕິກຕັອກອອກມາໃໝ່ໆ ຕັ້ງແຕ່ຍຸກລິບຊິງຕາມເພງເນາະ ແລ້ວກະຕໍ່ມາເຮົາຈະເຮັດເປັນສະແດງເຫດການຕ່າງໆ ແລະ ລ່າສຸດແມ່ນເລົ່າປະສົບການຊີວິດ ລວມໆແລ້ວກໍຄື 7 ປີແລ້ວ. ຄອນເທັນຈະມີຫຼາຍດ້ານແຮງ ບໍ່ວ່າຈະເປັນໃຫ້ຄວາມຮູ້ເລັກໆນ້ອຍໆ, ສຳພາດ, ຣີວິວ, ແຕ່ງໜ້າ ແລະກະເລົ່າປະສົບການຊີວິດ. ຈຸດເລີ່ມຕົ້ນກໍຄືຕອນນັ້ນຈະເປັນຊ່ວງໂຄວິດ ແລ້ວມັນຖືກຕອນທີ່ພັກຮຽນ ບໍ່ມີຫຍັງເຮັດ ແລ້ວກໍບໍ່ຢາກຮຽນໜັງສືນຳ ກໍເລີຍເລືອກທີ່ຈະຈັບໂທລະສັບຂຶ້ນມາຖ່າຍຕິກຕັອກ ຖ່າຍຕົວເອງລົງ ແລ້ວກໍເອົາລົງ ແຕ່ບັງເອີນ ຄລິບບໍ່ເຟດ ກໍເລີຍວ່າ ອ້າວ ມັນຄືບໍ່ເຟດ ກໍເລີຍບໍ່ສົນ ຖ່າຍອີກ ລົງອີກ ຈົນກວ່າມັນຈະຟີດ ແລ້ວຢູ່ດີໆມັນກໍຟີດຂຶ້ນມາ. ນັ້ນແຫຼະ ຈຸດເລີ່ມຕົ້ນເກີດຈາກຄວາມເຫງົາທີ່ຊ່ວງໂຄວິດ. ໂອ້ຍ ມານີ້ຊິບອກ ແຮງບັນດານໃຈອະບໍ່ມີ ເພາະວ່າຕອນນັ້ນຊ່ວງໂຄວິດເນາະ ນອນຢູ່ຫ້ອງເບື່ອສຸ ເຮັດຈັ່ງໃດເນາະ ແລ້ວບາດນີ້ເຫັນຄອນເທັນໜຶ່ງຢູ່ຕິກຕັອກ ເຂົາເຈົ້າເຮັດຄືເປັນຕາມ່ວນແທ້ ເຫງົາ ເຫງົາ ຈຸດເລີ່ມຕົ້ນມາຈາກຄວາມເຫງົາ ນັ່ງເອົາໂທລະສັບຂຶ້ນປຶ້ງ ຖ່າຍປັ້ງໜ້າກ້ອງ ແລ້ວລົງປຶ້ງ ມີຄົນເບິ່ງ ເອົ້າ ງົງ ມີຄົນເບິ່ງ ຕອນແລກ 1000 1000 ກ່ອນ ໂອ້ ກູດັງແລ້ວ ກູວ່າສະເດບໍ່ໄດ້ເທື່ອ ຂ້ອຍດັງແລ້ວ ໂອ້ 1000 ດັງແລ້ວ ແລ້ວບາດນີ້ຕື່ນມາ ຕື່ນມາປຶ້ງ ວິວ 200,000 ກວ່າ ໂອ້ ດັງກວ່າເກົ່າ ແບບເລີດໃດ໋ ອັນນີ້ນະ ເຮົາຕ້ອງເບິ່ງ ຕ້ອງເບິ່ງ ຊ່ອງນີ້ມັນຕະຫຼົກອີ່ຫຼີ ມັນມ່ວນ. ເຫດການທີ່ມັນເຮັດໃຫ້ເປັນແຮງບັນດານໃຈ ຄືຕອນນັ້ນເນາະ ຕອນ ປ.5 ເຮົາໄດ້ໄປງານດອງເອື້ອຍ ແລ້ວພໍ່ໄດ້ເອົາກ້ອງຖ່າຍຮູບໃຫ້ໜ່ວຍໜຶ່ງ ພໍ່ບອກວ່າ ຖ່າຍຮູບງານດອງໃຫ້ແດ່. ຕອນນັ້ນກໍຄື ກໍບໍ່ຮູ້ວ່າພໍ່ໃຫ້ເຮັດຫຍັງ ເພາະວ່າຝີມືກໍບໍ່ໄດ້ເລີຍ. ແຕ່ວ່າຫຼັງຈາກທີ່ຖ່າຍແລ້ວເນາະ ເຮົາກໍຮູ້ສຶກວ່າ ຄວາມຮູ້ສຶກຕອນທີ່ຖ່າຍຫັ້ນນະ ມັນແຮັບປີ ແລ້ວກໍມີຄວາມສຸກ. ຫຼັງຈາກນັ້ນກໍຮູ້ສຶກວ່າມັກໃນດ້ານສື່ ໃນດ້ານການເຮັດວິດີໂອ ຫຼືວ່າຖ່າຍຮູບອີ່ຫຍັງມາເລື້ອຍໆ ຈົນເລີ່ມໃຫຍ່ມາກໍເລີ່ມມີໂທລະສັບທີ່ສາມາດຖ່າຍວິດີໂອໄດ້ ກໍເລີຍເຮັດໃຫ້ເຮົາຮຽນຮູ້ມາເລື້ອຍໆເລີຍ. ກໍສ່ວນຫຼາຍກໍຊິເປັນການຈ້າງ ກໍຟີລແບບ ຄືລູກຄ້າຈ້າງມາເນາະ ກໍແບບທຳອິດກໍແຊັດມາອີ່ຫຍັງປົກກະຕິ ແຕ່ບໍ່ໄດ້ເວົ້າເຖິງລາຍລະອຽດອີ່ຫຍັງ. ແຕ່ພໍເຮົາໄປຖ່າຍໃຫ້ແລ້ວປຶບ ຖ່າຍທຸກຢ່າງແລ້ວປຶບ ສົ່ງຄລິບໄປ ກັບມາບອກເຮົາວ່າ ອຸ້ຍ ເອື້ອຍບໍ່ຢາກໄດ້ແບບນີ້ນາ ບໍ່ຖ່າຍອັນກ່ຽວກັບແບບນີ້ໄດ້ບໍ່? ຄືບໍ່ເຂົ້າໃຈວ່າເປັນຫຍັງຕອນທີ່ຈ້າງຄືບໍ່ບຣີບມາກ່ອນ. ຢາກໃຫ້ບຣີບມາກ່ອນວ່າ ຢາກໄດ້ແບບນີ້ເດີ ຖ່າຍແບບນີ້ເດີ ເຮັດແບບນີ້ນາ ບໍ່ເອົາເດີ ບໍ່ຢາກໃຫ້ຖ່າຍອັນຄູ່ກັບໂຕນີ້ ໂຕນີ້ ໂຕນີ້ເດີ. ຢາກໃຫ້ເວົ້າລະອຽດແບບນີ້ ບໍ່ແມ່ນວ່າເຮົາໄປຖ່າຍປຶບ ແລ້ວປຶບ ສົ່ງຄລິບໃຫ້ ແລ້ວຈຶ່ງມາບອກວ່າ ບໍ່ໄດ້ ບໍ່ເອົາ ຢາກໃຫ້ຖ່າຍໃໝ່ ຄືມັນເສຍເວລາ. ແລ້ວແບບອີກຢ່າງຄືແບບເຄື່ອງຫາກໍຊິຊັກໄປ ແລ້ວກໍຕ້ອງໄດ້ເອົາກັບມາໃສ່ອີກ. ແລ້ວມັນແບບ ມັນເສຍເວລາທັງເຮົາ ແລ້ວກໍຕ້ອງໄດ້ມາເຮັດໃໝ່ ຕັດຄລິບໃໝ່ ອີ່ຫຍັງທຸກຢ່າງອີກ ກໍຮູ້ສຶກວ່າມັນແບບເມື່ອຍ ມັນເສຍເວລາ. ແລ້ວກໍອີກເລື່ອງໜຶ່ງກໍຄືທີ່ເວລາເຮົາຖ່າຍຄລິບອີ່ຫຍັງລົງ ແລ້ວມັນຈະມີແບບພວກໂລກອອນລາຍອີ່ຫຍັງຊີ້ນະ ເຂົາເຈົ້າເຂົ້າມາຄອມເມັນໄປແນວທາງທີ່ແບບຄຸກຄາມ ກໍແບບບໍ່ຄ່ອຍມັກປານໃດ. ອັນນີ້ກໍເລືອກທີ່ຈະແບບ ກໍຢ່າປ່ອຍຜ່ານ ແຕ່ກໍແບບບາງຄົນກໍແບບຄຸກຄາມ ແບບຄຸກຄາມອີ່ຫຼີ ທັງທີ່ແບບເຮົາບໍ່ໄດ້ໃສ່ເຄື່ອງທີ່ແບບມັນໂປ້ ຫຼືວ່າມັນໂຊຂະໜາດນັ້ນ ແຕ່ເຂົາກໍຍັງເລືອກທີ່ຈະແບບເອົາມາເວົ້າຢູ່ຫັ້ນນະ ກໍບໍ່ເຂົ້າໃຈເຂົາເຈົ້າຄືກັນ. ນັ້ນແຫຼະ. ອັນນີ້ແຫຼະ ມາຖ່າຍບໍ່ໄດ້ເງິນ ຢອກ ມັນກໍມີຫັ້ນແຫຼະ ເຮັດອັນນີ້ນະ ມັນຕ້ອງມີເບິດ. ຄືລ່າສຸດໄປເຈີມາ ຄືຄວາມບໍ່ເຂົ້າໃຈກັບລູກຄ້າ. ລູກຄ້າມີບຣີບງານສາມຄົນ ບຣີບງານສາມຄົນ ບໍ່ຄືກັນຈັກຄົນ ສາມຄົນນີ້ນະ ບຣີບງານບໍ່ຄືກັນຈັກອັນ. ມາຄົນໜຶ່ງບຣີບອີກແບບໜຶ່ງ ຄົນໜຶ່ງບຣີບອີກແບບໜຶ່ງ ມາຄົນທີສາມບຣີບອີກແບບໜຶ່ງ. ບາດນີ້ມື້ເຮົາໄປຖ່າຍເນາະ ເຮົາຖ່າຍແລ້ວເບິດ ບາດນີ້ຕັດຄລິບມາ ເອົ້າ ລະຊັອດນີ້ອ້າຍຄືບໍ່ມີ ຊັອດນີ້ອ້າຍຄືບໍ່ມີ ຄືບໍ່ເຫັນ. ເອົ້າ ຕົວເອງບອກມາໃຫ້ໝູ່ຖ່າຍ ລະໝູ່ຊິມີໄດ້ຈັ່ງໃດ ແມ່ນບໍ່ລະ? ເຮົາຊິມີຈັ່ງໃດ? ນີ້ແຫຼະ ຄວາມເຂົ້າໃຈຜິດກັບລູກຄ້າ ແລ້ວກະການໂອ້ລົມ ຫຼືວ່າສົນທະນາປຶກສາກັບລູກຄ້າ ການບຣີບງານອີ່ຫຍັງຕ່າງໆ ນີ້ແຫຼະຄືອຸປະສັກຂອງເຮົາ. ກະມີ ຄືຄວາມໄພຣເວຊີຂອງເຮົາຫັ້ນແຫຼະ. ບາງເທື່ອເຮົາກະບໍ່ຢາກແຕ່ງໂຕອອກຈາກບ້ານ ຢາກແບບຊິວໆ ໄປນັ່ງຄາເຟ ໄປຫຍັງຫຼິ້ນແບບປົກກະຕິຊີ້ນະ. ກະຢາກແຕ່ງໂຕແບບຊິວໆ ກະມີຄົນແບບຢູ່ຊື່ ເອົ້າ ມາລັກຖ່າຍ ແມ່ນເຈົ້າບໍ່? ສົ່ງມາ ແມ່ນເຈົ້າບໍ່? ອ້າວ ເຮົາກະເຮັດໜ້າແບບຊົມໂຊ ຍັງບໍ່ໄດ້ອາບນ້ຳເນາະສູ. ກະຢາກມີຄວາມໄພຣເວຊີເປັນຂອງຕົວເອງຫັ້ນແຫຼະ. ບາງເທື່ອກະມີຄົນທັກເຂົ້າມາກະດີໃຈ ບາງເທື່ອກະທັກເຂົ້າມາກະແບບແປກໆຫັ້ນນະ ມັນກະມີ. ຢາກຢຸດ ຢາກເຊົາຫຼາຍເທື່ອແຮງ ໂດຍສະເພາະກໍຄືເລື່ອງເງິນນີ້ແຫຼະ ແບບເຮັດໄປກໍບໍ່ໄດ້ຫຍັງ ຖ່າຍຄລິບກໍບໍ່ໄດ້ຫຍັງ. ຄົນອື່ນຄືມີສະປອນເຊີຫວາ ແຕ່ວ່າເຮົາແບບຄືບໍ່ມີຄົນມາຈ້າງ ກໍເລີຍຮູ້ສຶກວ່າເຮັດໄປກໍບໍ່ໄດ້ຫຍັງ ຫຼືວ່າອາດຈະເຊົາດີ. ແລ້ວກະຮູ້ສຶກໝົດໄຟແດ່ ທີ່ແບບບາງທີເຮົາຢາກໄປທ່ຽວເນາະ ເຮົາຢາກໄປພັກຜ່ອນ ແຕ່ຄວາມຄິດໃນຫົວກໍຈະບອກວ່າ ຖ່າຍຄອນເທັນແມ ເພາະວ່າອັນນີ້ຄືວຽກເຮົາ. ແລ້ວກະຮູ້ສຶກວ່າ ຖ້າເຮົາບໍ່ຖ່າຍ ມັນຈະຮູ້ສຶກຜິດກັບຕົວເອງ ແຕ່ຖ້າເຮົາຖ່າຍ ກໍຄືບໍ່ໄດ້ມາເຮັດວຽກ ແລ້ວກະຮູ້ສຶກເບີນເອົາ ຮູ້ສຶກຖືກກັດກິນຄວາມມ່ວນໄປເລີຍ. ກະອັນສຸດທ້າຍ ຫຼັງຈາກທີ່ໄດ້ ຮັບສະປອນເຊີມາຮຽບຮ້ອຍແລ້ວ ເຮົາກໍຣີວິວຕາມປົກກະຕິເນາະ ແລ້ວກໍຈະມີຄອມເມັນໜຶ່ງມາຄອມເມັນວ່າ ຄົນລາວຣີວິວແຕ່ເຫຼົ້າແຕ່ເບຍ ສົ່ງເສີມແຕ່ເຫຼົ້າແຕ່ເບຍ ຈັ່ງຊີ້ແຫຼະ ປະເທດມັນຈຶ່ງບໍ່ພັດທະນາຈັກເທື່ອ. ແລ້ວເຮົາຕອນນັ້ນກໍສະຕັນ ແລ້ວກໍບໍ່ຮູ້ຊິເຮັດຈັ່ງໃດ. ທຳອິດວ່າຈະຕອບກັບແບບແຮງໆ ແຕ່ເມື່ອສະຫງົບສະຕິອາລົມແລ້ວກໍປ່ອຍຜ່ານ ແຕ່ກໍຍັງຮູ້ສຶກວ່າ ຫຼືເຮົາຈະເຊົາເຮັດຕິກຕັອກ ຫຼືຈະເຊົາຮັບສະປອນເຊີອີ່ຫຍັງແບບນີ້. ກະຈັດການແບບ ເຮົາເປັນຄົນທີ່ໃຈເຢັນຢູ່ແລ້ວ ເຂົາເຈົ້າເວົ້າມາ ເຮົາກະແບບ ໂດຍ ດຽວນ້ອງປ່ຽນໃຫ້ ດຽວນ້ອງຖ່າຍໃຫ້ໃໝ່ ອີ່ຫຍັງປະມານນີ້. ແຕ່ສຳລັບເລື່ອງທີ່ ການທີ່ແບບມີການມາຄອມເມັນຢູ່ໃນຄລິບນັ້ນໂນ່ນນີ້ ເຮົາກະເລືອກທີ່ຈະບໍ່ຕອບໂຕ້ ກະແບບປ່ອຍຜ່ານເຂົາເຈົ້າໄປ ເຂົາເຈົ້າຢາກຄິດຈັ່ງໃດອີ່ຫຍັງກະເລື່ອງຂອງເຂົາເຈົ້າ ເພາະວ່າເຮົາຮູ້ສຶກວ່າເຮົາຊິໄປປ່ຽນຄວາມຄິດເຂົາມັນບໍ່ໄດ້ ເພາະວ່າຄົນ 100 ຄົນມັນກະເບິ່ງເຮົາ 100 ແບບ ຊິໃຫ້ເຂົາເຈົ້າມາອັນນັ້ນເຮົາໝົດທຸກຄົນມັນກະບໍ່ໄດ້ ກະມີຄົນມັກແດ່ ແລ້ວກະມີຄົນຊັງແດ່ ກະຢ່າມັນ. ວີນເລີຍ ຢອກ ກະມີຕຳໜິລູກຄ້າໄປໜ້ອຍໜຶ່ງ ບໍ່ແມ່ນ ເຮົາກໍຕ້ອງເຄຍກັບລູກຄ້າຄົນຕໍ່ໄປໃຫ້ມັນລາຍລະອຽດ ເຮົາຕ້ອງຂຽນຢູ່ໃບສະເໜີລາຄາເຮົາເລີຍວ່າຕ້ອງເຮັດຈັ່ງໃດ ຕ້ອງເຮັດຈັ່ງໃດ. ຄືຂອງບຸ້ຍເນາະ ມັນຈະມີການໃຫ້ໂອກາດໃນການແກ້ຄລິບສອງຄັ້ງ ຄັ້ງໃຫຍ່ຄັ້ງໜຶ່ງ ແລະ ຄັ້ງນ້ອຍອີກຄັ້ງໜຶ່ງ. ຖ້າຄັ້ງທີສາມໄປ ເຈົ້າຕ້ອງໄດ້ເພີ່ມເງິນເພີ່ມ ຕ້ອງໄດ້ແອດເງິນເຂົ້າມາຄືນ ເພື່ອທີ່ຈະຈຳກັດການແກ້ຄລິບຂອງລູກຄ້າ ບໍ່ຢາກໃຫ້ເຂົາເຈົ້າແກ້ນີ້ໜ້ອຍໜຶ່ງ ແກ້ນີ້ໜ້ອຍໜຶ່ງ ໜ້ອຍໜຶ່ງ ມາເທື່ອລະໜ້ອຍ ເທື່ອລະໜ້ອຍຊີ້ນະ. ຢາກໃຫ້ເຂົາເຈົ້າປຶ້ງບອກມາເບິດບາດດຽວ ແລ້ວຂ້ອຍຈະແກ້ໃຫ້ເຈົ້າບາດດຽວ ໃຫ້ມັນແລ້ວບາດດຽວເລີຍ ເຮົາຈະໄດ້ວິນວິນທັງຄູ່ ງ່າຍໆເລີຍ. ອັນນີ້ເປັນຊ່ອງເນາະ ແລ້ວກໍຈະມີບາງພວກທີ່ເຂົ້າມາເຊັກຊວລແດ່ ເຊັກຊວລເຮົາ ແລ້ວກະມີຫຍັງນີ້ໜ້ອຍໜຶ່ງ ເຮົາກໍຫຼິ້ນກັບແບບຄູນສອງໄປເລີຍ ໃຜຊິໄປຢ້ານເນາະ ຂ້ອຍຄົນບໍ່ຍອມຄົນຢູ່ແລ້ວ. ເຊັກຊວລມາ ເຊັກຊວລກັບແບບຄູນສອງ ບໍ່ໄດ້ວ່າຊິຢ້ານ ມາໂລດພວກແນວນີ້ນະ. ຕອນທີ່ເຮົາເບີນເອົາເນາະ ເຮົາຄິດວ່າ ເອະ ຫຼືສະກິວເຮົາອາດຈະຍັງບໍ່ດີພໍ. ວິທີແກ້ຂອງເຮົາກໍຄືໄປສະໝັກວຽກເລີຍ ໄປເຮັດວຽກເປັນຄອນເທັນຄຣີເອເຕີ ໄປລອງເບິ່ງສັກຕັ້ງວ່າການທີ່ເຮັດວຽກຢູ່ອົງກອນນີ້ນະ ເຂົາເຈົ້າເຮັດວຽກຈັ່ງໃດ ລະເຮົາທີ່ຮູ້ສຶກເບີນເອົາກັບການເຮັດວຽກໃນດ້ານນີ້ ຖ້າເຮົາໄປເຮັດອີກ ມັນຈະຍັງເບີນເອົາຫຼືບໍ່ ຫຼືເຮົາຈະສາມາດໄປຕໍ່ໄດ້ ແລະ ສຸດທ້າຍເຮົາຍັງໄປໄດ້ເລື້ອຍໆ ເຮົາກໍຄືສາມາດເຮັດຄອນເທັນສຳພາດ ເຮົາກໍຄືແຮ່ງອັບສະກິວຕົວເອງໄປອີກ ກໍຄືການໄປເລາະສຳພາດຄົນ ເຊິ່ງແຕ່ກ່ອນນະບໍ່ກ້າສຳພາດເລີຍເດ້ ເພາະວ່າເປັນຄົນຂີ້ອາຍ ແລ້ວກະໄດ້ເຮັດຫຼາຍໆຄອນເທັນກ່ຽວກັບໃຫ້ຄວາມຮູ້ພາສາຈີນອີ່ຫຍັງຕ່າງໆ ກໍເລີຍເຮັດໃຫ້ຮູ້ສຶກວ່າໄຟໃນການເຮັດຄລິບກັບມາແລ້ວ ແລະ ລາຍໄດ້ກະຄົງທີ່. ເຮົາໄດ້ໄປຟັງພອດແຄສ ຫຼາຍໆພອດແຄສກ່ຽວກັບຄວາມສຸກ ແລ້ວກະພວກໂດປາມີນ ເອັນໂດຟິນ ອີ່ຫຍັງທີ່ມັນມີສີ່ຫ້າອັນຫັ້ນນະ ແລ້ວກະຍັງໄດ້ອ່ານປຶ້ມຫົວນີ້ອີກ ແລະກະພະຍາຍາມນັ່ງສະມາທິ ແລະ ລ່າສຸດໄດ້ໄປວັດເພື່ອທີ່ຈະໄປປະຕິບັດທຳ 3 ມື້. ຫຼັງຈາກນັ້ນຮູ້ສຶກວ່າຄອມເມັນລົບໆມາເລີຍ ບໍ່ອ່ານແລ້ວ. ຮູ້ສຶກວ່າສາເຫດຫຼັກໆໃນການເປັນກໍຄືມັນຮູ້ສຶກວ່າເຮົາແບບມີຄວາມເປັນຕົວເອງ ກ້າສະແດງອອກໃນໂລກອອນລາຍ ແລ້ວເຮົາກໍຄິດວ່າເຖິງເຮົາຈະເຈີແບບກຸ່ມລູກຄ້າທີ່ແບບຫຼາຍເລື່ອງ ຫຼືວ່າກຸ່ມຄອມເມັນທີ່ແບບບໍ່ດີ ໃນທາງທີ່ບໍ່ດີ ໃນທາງທີ່ລົບ ເຮົາກໍຮູ້ສຶກວ່າແບບ ກໍຢ່າເຂົາເຈົ້າ ປ່ອຍຜ່ານໄປ ເຮົາບໍ່ຢາກໃຫ້ຄວາມຄິດຂອງເຂົາເຈົ້າອະມາທຳຮ້າຍແບບຄວາມເປັນຕົວເອງຂອງເຮົາ ຫຼືວ່າວຽກໃນອະນາຄົດຂອງເຮົາ ເຮົາກໍເລີຍເລືອກທີ່ຈະແບບປ່ອຍວາງດີກວ່າທີ່ເຮົາຈະມາອັນນັ້ນກັນ. ເງິນດີ ກໍບອກແລ້ວເດ້ ມັນເງິນດີ ເຮັດອັນນີ້ນະ ຕ້ອງລອງໄປເຮັດ ມັນໄດ້ເງິນດີອີ່ຫຼີ. ແລ້ວກະຊື່ສຽງ ຮູ້ສຶກວ່າມັນເປັນເສັ້ນທາງທີ່ເຮົາໄດ້ເປັນຕົວເອງຫຼາຍຂຶ້ນ ໄດ້ໂຊຄວາມເປັນຕົວເອງໃຫ້ກັບຄົນອື່ນໄດ້ຮັບຮູ້. ເຮົານະເປັນຊ່ອງສະໄຕ ໄລຟ໌ສະໄຕຕົວເອງ ຢາກຖ່າຍຫຍັງລົງກໍຖ່າຍ ເພາະວ່າມັນເປັນໂຕຂອງເຮົາ. ບຸ້ຍຈະບໍ່ເຟກບໍ່ຫຍັງທັງນັ້ນ ເຮົາເປັນຈັ່ງໃດເຮົາກໍຖ່າຍລົງໄປຈັ່ງຊັ້ນແຫຼະ ເປັນຄົນຕະຫຼົກກໍຖ່າຍໄປຊັ້ນແຫຼະ. ນີ້ຄືສິ່ງທີ່ຢາກໃຫ້ເຮັດຕໍ່. ກໍຄືທີ່ເມັນຊັນໄປເມື່ອກີ້ເນາະ ທີ່ເຮົາໄດ້ໄປເຮັດວຽກກັບອົງກອນມາ ເຮົາໄດ້ໄປອັບສະກິວການຕັດຕໍ່ ການຫຼິ້ນກັບຄົນຫຼາຍຂຶ້ນ ແລະ ເຮັດໃຫ້ເຮົາຮູ້ສຶກວ່າເຮົາຢາກແກ້ໂຕໃໝ່ອີກບາດໜຶ່ງ ເຮົາຊິລອງສັກຕັ້ງເບິ່ງວ່າເຮົາຊິໄປສຸດຢູ່ບ່ອນໃດ. ເພາະມັນຍັງມີຫຼາຍໆເລື່ອງທີ່ອັນນີ້ຍັງບໍ່ໄດ້ເລົ່າ. ຄິດວ່າເລື່ອງທີ່ອັນນີ້ຈະເລົ່າຫັ້ນນະ ມັນເປັນປະໂຫຍດຕໍ່ກັບທຸກຄົນ ແລະ ຕິກຕັອກກໍຍັງເປັນພື້ນທີ່ໜຶ່ງທີ່ໄດ້ປົດປ່ອຍຄວາມເປັນຕົວເອງທີ່ສຸດແຫຼະໃນການເຮັດຄລິບ. ປະສົບການຈາກການເປັນຕິກຕັອກເກີ ກໍຄືການທີ່ແບບເຮົາໄດ້ຮູ້ຈັກການເຂົ້າສັງຄົມ ຮູ້ຈັກການວາງໂຕ ວ່າແບບ ແລ້ວກໍການເວົ້າຈາ ແບບເຮົາຄວນເຮັດແນວໃດ ແນວໃດ ແນວໃດ ແລ້ວກໍເປັນການທີ່ແບບເຮົາຕ້ອງໄດ້ຮັບອາລົມຄົນໃນຫຼາຍໆຮູບແບບວ່າ ອາລົມຜູ້ນີ້ກໍເປັນຈັ່ງຊີ້ ຜູ້ນີ້ກໍເປັນຈັ່ງຊີ້ ເຮົາກໍຕ້ອງໄດ້ຮັບມືກັບມັນ. ແລ້ວກໍຫຼາຍຄົນອາດຈະຄິດວ່າການທີ່ເປັນຕິກຕັອກເກີເປັນອາຊີບທີ່ແບບງ່າຍ ບໍ່ໄດ້ເຮັດຫຍັງ ແຄ່ຈັບກ້ອງຂຶ້ນມາຖ່າຍເອົາລົງແລ້ວສ່ຳຫັ້ນ ຄືແບບມັນບໍ່ໄດ້ເປັນຈັ່ງຊັ້ນ ມັນກໍຕ້ອງແບບມີຄວາມພະຍາຍາມສູງ ມີຄວາມອົດທົນສູງ ທັງແບບຖ່າຍ ຕັດ ອັດສຽງນັ້ນນູ່ນນີ້ ໃສ່ເອຟເຟັກນັ້ນນູ່ນນີ້ ກໍຄືມັນກໍຍາກຄືກັບອາຊີບທົ່ວໆໄປ. ຢ່າຄິດວ່າເປັນຕິກຕັອກເກີແລ້ວມັນຊິງ່າຍ ແຄ່ຖ່າຍແລ້ວກໍແລ້ວ ດັງສ່ຳຫັ້ນ ມັນບໍ່ແມ່ນ ພະຍາຍາມຄືກັນ ເມື່ອຍ. ຮຽນຮູ້ຫຼາຍຢ່າງແຮງ ໜຶ່ງຄືການປາກເວົ້າ ການໂອ້ລົມ ເຮົາບໍ່ເຄີຍ ຫຼືວ່າເຮົາບໍ່ເຄີຍເຂົ້າຫາຜູ້ໃຫຍ່ ຫຼືວ່າລົມວຽກກັບຫຍັງກັບຜູ້ໃຫຍ່ເລີຍ ເຮົາຕ້ອງໄດ້ປັບໂຕໃນສິ່ງນີ້ ເຮົາໄດ້ຮູ້ການລົມກັບຜູ້ໃຫຍ່ ຫຼືວ່າໂອ້ລົມກັບລູກຄ້າ ກຸ່ມລູກຄ້າຫຍັງຕ່າງ ວາງຕົວໃຫ້ຖືກກັບກາລະ ແລະ ເທສະ. ສອງມາກໍຄືເທັກນິກໃນການຕັດຕໍ່ ຫຼືວ່າການເຮັດວຽກໃນວົງການບັນເທີງຈັ່ງຊີ້ນະ ເຮົາຕ້ອງຮຽນຮູ້ການຕັດຕໍ່ ການໃຊ້ໂປຣແກຣມຫຍັງຕ່າງໆ ຖືວ່າເປັນອີກໜຶ່ງປະສົບການທີ່ຮຽນຢູ່ໃສກໍໄດ້ຫວາ ມັນກໍຮຽນຢູ່ໃສກໍໄດ້ ແຕ່ວ່າເຮົາຊິຕັດຈັ່ງໃດໃຫ້ມັນເປັນຕົວຂອງເຮົາ ເຮົາຈະມີທັກສະໃນດ້ານນີ້ຫຼາຍຂຶ້ນ. ຫຼັກໆກໍຄືການທີ່ບໍ່ເປັນນ້ຳເຕັມຈອກ ເພາະວ່າບາງຄອນເທັນທີ່ເຮົາລົງໄປຫັ້ນນະ ເຮົາຄິດວ່າຄລິບນີ້ມັນໄດ້ ມັນເລີດ ມັນປັງ ລົງໄປຕ້ອງຍອດວິວຖະຫຼົ່ມທະລາຍແນ່ນອນ ແຕ່ພໍລົງໄປປຸບ ຄົນຊ້ຳພັດບໍ່ເບິ່ງ ຍອດວິວກໍບໍ່ໄດ້ຕາມເປົ້າໝາຍ. ແຕ່ຖ້າຈະເຮັດຄລິບຕາມທີ່ຄົນອື່ນຢາກເບິ່ງ ມັນຊ້ຳພັດບໍ່ແມ່ນໂຕຂອງຕົວເອງເກີນໄປ. ກໍເລີຍຮູ້ເລີຍວ່າຕ້ອງໄດ້ຫາຈຸດກຶ່ງກາງຂອງຕົວເອງ, ຟັງສຽງຄົນອື່ນແດ່ ແລ້ວກໍຟັງໃຈຕົວເອງນຳ ແລ້ວກໍໄດ້ເຂົ້າໃຈຕົວເອງຫຼາຍຂຶ້ນ ເພາະວ່າໄດ້ຮຽນຮູ້ກັບຕົວເອງທຸກໆມື້ເລີຍ. ຖາມຕົວເອງຕະຫຼອດວ່າ ສິ່ງທີ່ເຮົາເຮັດຢູ່ນີ້ນະ ເຮົາມັກມັນແທ້ລະຫວາ? ເຮົາໂອເຄອີ່ຫຼີຫວາ ກັບການທີ່ເຮົາເຮັດອີ່ຫຍັງແບບນີ້? ເຮົາຈະຮູ້ສຶກເສຍໃຈບໍ່ ແບບຖ້າເຮົາເຮັດແບບນີ້ລົງໄປ? ແລະ ອັນສຸດທ້າຍ ໄດ້ທັກສະການວາງແຜນ ເພາະວ່າໜຶ່ງຄອນເທັນຫັ້ນນະ ມັນຕ້ອງມີການຖ່າຍທຳ, ຕັດຕໍ່ ແລ້ວກະລົງຄລິບ. ອາທິດໜຶ່ງເຮົາຈະລົງຈັກຄລິບ? ເພາະວ່າອີ່ຫຍັງພວກນີ້ຫັ້ນນະ ຖ້າມັນບໍ່ມີການວາງແຜນ ບາງອາທິດ ບາງເດືອນ ມັນກະບໍ່ມີຫຍັງລົງເລີຍ ຫຼືວ່າຖ້າມີຫຍັງລົງ ມັນກະຈະບໍ່ໄດ້ຄຸນນະພາບ. ສະນັ້ນແລ້ວ ຄວນທີ່ຈະວາງແຜນ. ກໍຄືລົງມືເຮັດໂລດ ຢາກລອງກະລອງ ມັນບໍ່ໄດ້ມີແບບຂໍ້ເສຍອີ່ຫຍັງ ກໍມີຂໍ້ດີຂໍ້ເສຍມັນກໍມີ ແຕ່ກະຄັນຢາກລອງກະລອງ ຄັນເຮົາບໍ່ລອງເຮົາກໍບໍ່ຮູ້ ແມ່ນບໍ່ລະ? ກໍແຄ່ແບບມັນກໍບໍ່ໄດ້ມີຄວາມຫຍຸ້ງຍາກຫຍັງ ກໍແຄ່ເຮົາມີໂທລະສັບໜ່ວຍດຽວ ຈັບຂຶ້ນມາຖ່າຍລົງຄລິບ ຄັນບໍ່ຟີດ ກໍຖ່າຍໃໝ່ ແຕ່ຄັນມັນຟີດ ມັນກໍອາດຈະແບບປ່ຽນຊີວິດເຮົາໄປເລີຍ ແຕ່ຄັນຍັງບໍ່ຟີດ ກໍຖ່າຍ ຖ່າຍ ຖ່າຍ ຖ່າຍໄປ ຈົນກວ່າມັນຊິຟີດ. ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນແຫຼະ. ເຮັດ ລົງມືເຮັດ ເຮັດໂລດ ບໍ່ມີຫຍັງເສຍແລ້ວ ເຮົາແຄ່ເອົາກ້ອງມາຖ່າຍ ແລ້ວຫຼັງຈາກນັ້ນທຸກຢ່າງຈະປ່ຽນໄປ ຖ້າຄລິບເຮົາຟີດ. ເລີ່ມເຮັດໂລດ ບໍ່ເລີ່ມມື້ນີ້ລະຊິເລີ່ມມື້ໃດ? ຈັບກ້ອງມາຖ່າຍງ່າຍໆນີ້ນະ ຖ່າຍຫຍັງ ຖ່າຍໄລຟ໌ສະໄຕລ໌ຂອງເຮົານີ້ນະ ທົ່ວໄປ. ຄັນຄລິບຟີດ ຫຼືວ່າຄລິບດັງນະ ນັ້ນແຫຼະຄືຈຸດເລີ່ມຕົ້ນໃນການປ່ຽນແປງຊີວິດຂອງເຈົ້າ. ກໍຄືຖາມໃຈຕົວເອງກ່ອນເລີຍວ່າມັກສາຍອາຊີບນີ້ແທ້ໆບໍ່ ຫຼືວ່າແຄ່ເຮັດຕາມກະແສສັງຄົມ ເຫັນຄົນອື່ນເຮັດແລ້ວຮູ້ສຶກວ່າ ເອີຍ ງ່າຍໜ້ອຍດຽວໜຶ່ງ ຢາກລອງເຮັດຕາມ ແຕ່ຊ້ຳພັດວ່າຢາກລອງເຮັດຕາມ ແຕ່ບາດມາເຮັດລະ ມັນບໍ່ໄດ້ຕາມຄາດຫວັງ ກໍຄືຜິດຫວັງ ແລ້ວກໍບໍ່ເຮັດໄປເລີຍ. ຖ້າຈະເຂົ້າມາເຮັດແທ້ໆ ກໍຕ້ອງສູ້ກັບຊ່ວງທຳອິດ. ຖ້າວ່າເຮັດລົງໄປແລ້ວມັນບໍ່ມີຍອດໄລ້ ຍອດແຊ ກໍຕ້ອງອົດທົນກັນໄປກ່ອນຫັ້ນແຫຼະ. ມັນກໍຄືກັບຫຼາຍໆອາຊີບ ຊ່ວງທຳອິດມັນກໍຍາກສະເໝີ. ແລະທີ່ສຳຄັນ ຢ່າເຂົ້າມາເຮັດເພາະເອົາເງິນເປັນຫຼັກ ເພາະວ່າບາງທີເຮົາຄິດວ່າມັນຈະໄດ້ເງິນຫຼາຍ ເຫັນຄົນອື່ນເຮັດແລ້ວ ເອີຍ ຄົນອື່ນໄດ້ຫຼາຍເນາະ ແຕ່ວ່າບາດເຮົາມາເຮັດແລ້ວມັນບໍ່ໄດ້ຊີ້ນະ ກະອາດຈະເຮັດໃຫ້ເຮົາຮູ້ສຶກຜິດຫວັງ ແລ້ວກະເບີນເອົາ ແລ້ວກະເຊົາເຮັດໄປເລີຍ. ກະສຳລັບຄົນທີ່ມີອະຄະຕິໃນອາຊີບນີ້ ກະຄືຢາກລອງໃຫ້ເປີດໃຈໃຫ້ອາຊີບນີ້ແດ່ ມັນກະບໍ່ໄດ້ເລວຮ້າຍຂະໜາດນັ້ນ ແບບມັນກະມີທັງຂໍ້ດີ ແລ້ວກະຂໍ້ເສຍ ແບບຢາກໃຫ້ລອງເປີດກວ້າງ ເພາະວ່າຍຸກນີ້ມັນກະເປັນອີກອາຊີບໜຶ່ງທີ່ແບບ ເປັນອາຊີບໜຶ່ງທີ່ເຮົາສາມາດຫາລາຍໄດ້ກັບອາຊີບນີ້ຄືກັນ ແລະອາຊີບນີ້ກໍຍັງແບບມີປະໂຫຍດອີ່ຫຍັງຫຼາຍໆຢ່າງ ທັງໃຫ້ຄວາມຮູ້ແບບ ໃນບາງທີແບບສິ່ງນີ້ເຮົາອາດຈະບໍ່ຮູ້ ເຮົາກໍສາມາດແບບເບິ່ງໃນຊ່ອງທາງນີ້ ກະ ເປັນຜົນດີຕໍ່ເຮົາຄືກັນ ແລະ ອີກຢ່າງໜຶ່ງກໍຄື ສຳລັບໃຜທີ່ຍັງອະຄະຕິຢູ່ ກໍຄືຝາກຊ່ອງແດ່ ໄປຕິດຕາມເຮົາໄດ້ເດີ ບາງທີອາດຈະແບບເບິ່ງແລ້ວເຊົາອະຄະຕິເລີຍ ອະຄະຕິຄູນສອງກໍບໍ່ແມ່ນເດີ ອັນນີ້ ນີ້ເດີ ຊ່ອງເຮົາ ໄປຕິດຕາມ ມັນມີຄອນເທັນຫຼາກຫຼາຍ ເລືອກເບິ່ງເດີ ອັນໃດດີກໍເອົານຳໄປເຮັດ ອັນໃດບໍ່ດີກໍເອົາຖິ້ມ ແລ້ວກະຢາກໃຫ້ທຸກຄົນລອງເປີດໃຈໃຫ້ກັບອາຊີບນີ້ ຄົນອື່ນເຮັດໄດ້ກະໃຫ້ຄົນອື່ນເຮັດ ຢອກ ຄົນອື່ນເຮັດໄດ້ ເຮົາກະເຮັດໄດ້ຄືກັນ ສູ້ໄປນຳກັນ ເຢ້! ຝາກເຖິງຄົນທີ່ມີອະຄະຕິກ່ຽວກັບການເປັນອິນຟູຢູ່ ລອງມາເບິ່ງ ບອກໃຫ້ລອງ ກະຍັງວ່າມັນໄດ້ເງິນຫຼາຍ ໄດ້ເງິນດີ ແລ້ວກະມີຊື່ສຽງອີກ ພໍ່ແມ່ຜູ້ໃດບໍ່ເຂົ້າໃຈກະຄ່ອຍໆປັບໂຕຫັ້ນແຫຼະ ໃນຍຸກນີ້ນະ ມັນກະເປັນຍຸກແບບດິຈິຕອລເນາະ ຍຸກ 5G ແບບເລີດ ພໍ່ແມ່ອາດຈະຍຸກ 2G 3G ຫຍັງກະຢ່າ ເຮົາເອົາໂຕເຮົາເປັນຫຼັກ ຄັນດັງແລ້ວຂະເຈົ້າ ອັນນັ້ນດອກ ຂະເຈົ້າຫາກຊິດີໃຈ ຫຼື ພູມໃຈເອງ ລອງເຮັດໄປເລື້ອຍໆ ນີ້ແຫຼະ ຫ້າມມີອະຄະຕິ ບອກຫຼາຍເທື່ອແລ້ວ. ການທີ່ເປັນຄອນເທັນຄຣີເອເຕີເນາະ ການທີ່ຈະໄດ້ຄອນເທັນໜຶ່ງອອກມາ ການທີ່ຈະໄດ້ຜົນງານໜຶ່ງອອກມາ ມັນໄດ້ມີການຄິດ ການວາງແຜນ ການເຮັດຫຼາຍໆສິ່ງຫຼາຍໆຢ່າງ ເພື່ອທີ່ຈະໃຫ້ຜົນງານຜົນງານໜຶ່ງຫັ້ນນະ ມີຄຸນຄ່າຕໍ່ກັບຄົນເບິ່ງຫຼາຍທີ່ສຸດ ແລະກະບາງຄົນກະຍັງເຮັດຄລິບອອກມາເພື່ອໃຫ້ແຮງບັນດານໃຈຕໍ່ກັບຄົນອື່ນ. ສະນັ້ນຢາກໃຫ້ເປີດໃຈເບິ່ງວ່າ ການເປັນອິນຟລູເອນເຊີ ຫຼືວ່າການເປັນຕິກຕັອກເກີນີ້ນະ ມັນບໍ່ໄດ້ພຽງແຕ່ການຖ່າຍຄລິບຖ່າຍຮູບເທົ່ານັ້ນ ມັນກະມີຄຸນຄ່າໃນໂຕຂອງມັນເອງຄືກັນ. ໂອເຄ ສຳພາດໝົດແລ້ວ ຂອບໃຈເອື້ອຍຫຼາຍໆເດີ ທີ່ແບບວ່າໃຫ້ຄວາມຮ່ວມມື ແລ້ວກະສະຫຼະເວລາໃຫ້ພວກເຮົາສຳພາດ ຂອບໃຈຫຼາຍໆ. ໂດຍ ຂອບໃຈ ແຕ່ຈັ່ງໃດກະຢ່າລືມກົດຕິດຕາມຊ່ອງເຮົາເດີ ນີ້ເດີ. ໂອເຄ ທັງໝົດແລ້ວ ໝົດຄຳຖາມແລ້ວ ຂອບໃຈຫຼາຍໆເດີທີ່ແບບ ໂອ້ ຊົ່ວຊິແລ້ວນະ ໂອ້ ກູເມື່ອຍຫຼາຍເຕີບ ພໍໆ ເລີກກອງ ເຊົາສຳພາດ. ໂອເຄ ໂອເຄ ໝົດຄຳຖາມທີ່ຈະຖາມແລ້ວ. ໂດຍ ຂອບໃຈທຸກຄົນຫຼາຍໆ ຂອບໃຈອັນນີ້ຫຼາຍໆເດີ ທີ່ແບບສະຫຼະເວລາມາຖ່າຍໃຫ້ພວກເຮົາ. ໂອ້ຍ ເອັນຈອຍມາກວັນນີ້.